ບາຍດີເດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງເກສອນ ອະລົງສານເນາະ. ມື້ນີ້ເຮົາຈະພາທຸກຄົນໄປເບິ່ງການແຫ່ ງານຂຶ້ນກຸຕິໃໝ່ເນາະທຸກຄົນເນາະ, ເພາະວ່າເພິ່ນຈະມອບກຸຕິໃຫ້ວັດເປັນທາງການແລ້ວເນາະທຸກຄົນເນາະ. ຫຼັງຈາກທີ່ສ້າງສຳເລັດໄປແລ້ວ 90% ຍັງອີກ 10% ກະຄືທາງໜ້າເນາະທຸກຄົນເນາະ. ຕອນນີ້ເພິ່ນກະສ້າງສຳເລັດແລ້ວເດີທຸກຄົນເດີ. ຕ້ອງຂອບໃຈພີ່ໆ FC ຫຼາຍໆເນາະ ທີ່ມາຮ່ວມສ້າງຮ່ວມທຳບຸນນຳກັນເນາະ. ຄລິບນີ້ເຮົາຖ່າຍໄປຕັ້ງແຕ່ມື້ວານ ແຕ່ວ່າເຮົາບໍ່ໄດ້ຕັດ ເພາະວ່າເຮົາບໍ່ໄດ້ເອົາໂທລະສັບເຮົາຖ່າຍທຸກຄົນ, ເຮົາເອົາໂທລະສັບເພິ່ນຖ່າຍ. ແລ້ວມື້ນີ້ເຮົາດຣອບຄລິບມາແລ້ວເປັນທີ່ຮຽບຮ້ອຍ, ທຸກຄົນໄປເບິ່ງກັນເດີວ່າຈະມີພິທີຫຍັງແດ່ເນາະທຸກຄົນເນາະ. ເພິ່ນຈະເຮັດສອງມື້ ໃນວັນທີ 17 ແລະ 18 ເນາະທຸກຄົນ. ໄປເບິ່ງກັນວ່າເພິ່ນຊິເຮັດຈັ່ງໃດເນາະທຸກຄົນເນາະ. ດຽວກຸກກິກຈະໃຫ້ທຸກຄົນໄປລໍຕິດຕາມຊົມເບິ່ງໄດ້ເລີຍ, ເພາະວ່າອັນນີ້ກະເປັນຄັ້ງແລກທີ່ກຸກກິກຊິໄດ້ເຫັນຄືກັນເນາະທຸກຄົນເນາະ, ເພາະວ່າເປັນງານແຫ່ ຄ້າຍໆແບບສະຫຼອງທີ່ສ້າງກຸຕິສຳເລັດເນາະທຸກຄົນເນາະ, ແລ້ວກະຊິມອບກຸຕິໃຫ້ວັດ ແລ້ວກະໃຫ້ຍາພໍ່ເພິ່ນໄປພັກຜ່ອນພັກອາໄສຢູ່ຫັ້ນສັກຢ່າງນີ້ແຫຼະທຸກຄົນ. ດຽວຄລິບພາທຸກຄົນໄປເບິ່ງເດີທຸກຄົນເດີ, ລໍຕິດຕາມຊົມນຳໄດ້ເລີຍ. ໂຕ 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 ໂຕ. ຕື້ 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 ພໍກຸກກິກ. ມາແຫ່ ເພື່ອສະເຫຼີມສະຫຼອງກຸຕິຫຼັງໃໝ່ຂອງພວກເຮົາເນາະ. ໜ້າຄຸ້ນໆເນາະ. ພໍ່ແມ່ຄູບາອາຈານເຮົາ ໄດ້ເນາະ ແມ່ເອື້ອຍຢູ່ໃສວະ? ມາຈາກທີ່ເຮົາເນາະ ຫຼືວ່າມາຈາກ FC ຜູ້ໃຫຍ່ໃຈດີເພິ່ນເນາະ ເປັນກຳລັງໃຈ ເນາະ 500 ລ້ານເນາະ. ເພິ່ນພາກັນກຳລັງແຫ່ ປະເທດໄທ FC ປະເທດໄທເພິ່ນ ເພິ່ນຢູ່ນຳຕາມາພາເນາະ ແລ້ວກະຕໍ່ມາກະມາຈາກ USA ແລ້ວກະມາຈາກປະເທດອອສເຕຣເລຍເນາະ ທີ່ມາອຸປະຖຳກຸຕິຫຼັງໃໝ່ຂອງພວກເຮົາເນາະ. ເອີ ເດ້ແມ່ເອີຍ ເຫັນແລ້ວ ເຫັນແມ່ແລ້ວ. ໂທລະສັບປະກອບ ໂທລະສັບເອົາແບັກດັບ ເອົາແອດດອບເຂົ້າກ້ອງເຮົາເດ້. ກໍຄິດວ່າຊິເຍີະໆເລີຍ. ແມ່ ເພິ່ນຫາກະເລີ່ມແຫ່ນີ້ຫວາ? ພໍດີມາທັນ ພໍດີແບັກໂທລະສັບດັບປຶບເລີຍ. ເອົາມາແລ້ວ ເອົາມາແລ້ວ. ບໍ່ເຫັນເຂົ້າແມ່ ໄປແມ່ ຄືວ່າມີຄົບເລີຍ. ໂອ້ຍ ຄົບດີ ບໍ່ໄດ້ບອກໄປສາວ ສາວເອົາ ສາວເອົາ. ອໍ ກ້ອງເທົ່າກັບໄມ້ ຄືບໍ່ດຳແຮງ. ເອົາລັດລະເດ້ ລັດບັດໜຶ່ງລະເດ້. ມັນກໍແມ່ນທາງໜ້າເລີຍ ແມ່ຄ້າເບິ່ງຈັກນີ້ແຫຼະ ເຮົາກິນນ້ຳໄປກິນກໍແມ່ນທາງໜ້າເລີຍ. ສ່ຳນີ້ບໍ່ຍ່າງແຮ່ ຈະມາໃກ້ຊິເປັນລູກກາງລະ ຊິເປັນລູກລາວປະມານ ວິວ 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 ວິວ. ນີ້ນະ ທຸກຄົນ ພໍ້ງາມໆ ຜູ້ໃດພໍ້ງາມເປັນຄົນຫຼາຍເດີ. ເອົາຜູ້ນີ້ລະວະ. ແມ່ຄູອາຈານຜູ້ພາຂຶ້ນເດີ. ຄ້າຍໆແບບງານຂຶ້ນວັດໃໝ່ວ່າຊີ້ຊະໄປ. ກີ້ກໍບໍ່ຮູ້ຮ້ອງແບບພະເພິ່ນເນາະ. ອັນນີ້ກໍຈະເປັນແລງຂອງວັນທີ 17 ດຽວວັນທີ 18 ເພິ່ນຈະພາກັນໃສ່ບາດ. ດຽວມື້ວັນທີ 18 ກີ້ຊິມາຖ່າຍຄລິບອີກ. ຕອນນີ້ເພິ່ນເລີ່ມນັ່ງແລ້ວ. ດຽວຊິເຂົ້າໄປນັ່ງ ແລ້ວກໍຊິຖ່າຍຄລິບໃຫ້ທຸກຄົນເບິ່ງ. ເກືອບມາບໍ່ທັນ ເພາະວ່າກິກໄປໂຮງຮຽນມາ ໄປຮັບນ້ອງມາກໍສາມສີ່ຮອດ ບໍ່ແມ່ນງ່າຍເລີຍ. ໂອ້ຍ ກ້ອງກະດຳໆ ເພາະວ່າອັນນີ້ບໍ່ແມ່ນກ້ອງກຸກກິກເດ້ນີ້ ບໍ່ຮູ້ວ່າຊິໄປຮອດໂທລະສັບໂຕເອງນີ້ຊິມົວສ່ຳໃດ ເພາະວ່າໂທລະສັບກິກແບັດດັບ ກຸກກິກໄປເອົາໂທລະສັບເຖົ້າກັບໄມ້ມາໃສ່. ສີວັດງາມເວີຍ ຫຼັງຈາກເຮັດສຳເລັດແລ້ວ ງາມໆໆ. ນີ້ທຸກຄົນ ອັນນີ້ແມ່ນບ່ອນເພິ່ນນັ່ງເນາະທຸກຄົນ. ກຸກກິກວ່າກ້ອງກິກດຳ ແລ້ວມາສູ້ບັກກ້ອງບັກກອບນີ້ແຮງດຳເຂົ້າໄປໃຫຍ່. ບໍ່ເຫັນຫຍັງເລີຍ ກ້ອງບັກກອບ ຄວາມດຳຂອງມັນ. ເອົາແມ່ ຢ່າໄປພຸ້ນແມ່ ຊິນັ່ງນີ້ນະ ມັນເປື້ອນພຸ້ນນະ. ບໍ່ຄືນະ ໃຫ້ແມ່ນົບກົ້ນນະ. ວ້າຍ ນີ້ທຸກຄົນ ວັດແລ້ວເບິດລະ. ອັນນີ້ກໍມີພະອົງໜຶ່ງເນາະ. ແມ່ ພະມາໃໝ່ບໍ່ແມ່ ອົງໜຶ່ງນີ້ນະ? ແມ່ ເພິ່ນເອົາພະໃໝ່ມາບໍ່ອົງໜຶ່ງ? ແມ່ ຕຸຕິເພິ່ນອັນນັ້ນ ບູຊາພະມາໄວ້. ອໍ ຕຸຕິກໍເປັນຜູ້ບູຊາມາ. ວ້າວ ແມ່ຄືບໍ່ເອົາມາອົງໜຶ່ງ? ຜູ້ໃດມີເງິນ. I don't have money. 7 ລ້ານປາຍ. ປາດ ແພງເນາະ. 7 ລ້ານປາຍ. ງາມເດ້ພະອົງນີ້. ກຸກກິກມີພໍ່ພ້ອມເດ້. ອັນນີ້ພໍ່ບຸນທຳກຸກກິກ. ໂອເຄ ໂອເຄ. ອັນນີ້ມີກອງສອງກອງ. ແມ່ ແມ່ນກອງລວມບ້ານບໍ່ ຫຼືວ່າແນວໃດ? ບ້ານກອງໜຶ່ງ ແລ້ວກໍກອງອັນໃນຕູ້ຕິກທີ່ເພິ່ນເຮັດກອງລວມ. ອໍ ຄູບາ ແມ່ນລະ ຄູບາ ຄູບາ. ໂອ້ ເພິ່ນວ່າ 30. ນີ້ ພີ່ນ້ອງ ມາ 30. ແນວເດີ ແນວເດີແມ່ຕອກ ແມ່ນຜູ້ໃດເຮັດ? ໄລ່ພະເດ້ 30. ອໍ ຂໍປະກາດມາທາງອັນ ຕີເປັນພະເບິດ ພະມັນເຮັດແນວນີ້. ຄົນຮຽມເດີ ແລ້ວກະທ່ານຜູ້ໃດເນາະ ໃຫ້ເຂົ້າມາຮ່ວມກັນໄຫວ້ພະ ເພາະວ່າຂ້າພະເຈົ້າຜູ້ດຽວຈະໄດ້ເປັນບຸນນັ້ນມັນຊິຫຼົງເດ້ເນາະ. ທາງນອກພຸ້ນເພິ່ນກະກຳລັງມາທຸກຄົນ. ເວລາເຮົາຢຸດຫາຍໃຈນະ ບາງຄັ້ງມັນກະຫຼົງເນາະ. ເວລາເຮົາຢຸດຫາຍໃຈ ເຂົ້າມາຮ່ວມກັນຢູ່ໃນພີ່ນ້ອງ ຖືວ່າເຮົາເປັນເຈົ້າພາບນຳກັນທຸກຄົນເດ້ເນາະ. ອັນນີ້ກະ ບໍ່ເຫັນຄືກັນ. ທາງໜ້າໃຫ້ແກ່ອົງຕົນຍາດໂຍມເນາະ ເຮົາກົມກັນຕິດຕາມທຸກຄວາມ ມາທຸກຄົນມາຮັບພອນນຳກັນເນາະ. ໃຜທີ່ເປັນເຈົ້າສັດທາກະຢາກໃຫ້ມາເບິ່ງຄລິບນີ້ເດີ. ຄລິບນີ້ແມ່ນຄລິບຂຶ້ນວັດໃໝ່ຫວາ? ມອບກຸຕິໃຫ້ຄູບາ. ອໍ ຂອງວັດ ສັກສິດລະບາດ. ອໍ ຕະກີ້ຍັງເປັນການກໍ່ສ້າງ ຜູ້ໃດຊິເຮັດອັນໃດກໍໄດ້ ອັນນີ້ປານນີ້ຕ້ອງໄດ້ເຄົາລົບນັບຖືແລ້ວເນາະ ແບບສູດເພິ່ນລະ. ສາທຸ ສັບເພ ກາເມ ຈະ ຮູເປ ສີລິສິກຂາ ລັດຕະເຕ ຈັນທາ ທິເສ ວິມາເນ ທີເປ ເຮັດກຸຕິໃຫ້ວັດ ເພາະວ່າເຮົາສ້າງສຳເລັດລະ. ສາລະວິສະເມ ຍັງ ພະກັນຕະ ປະນາຄາຕິກັນຕາ ສັນຕິເກຍັງ ມຸນີລະວັດຈະນັງ ສາທາໂວ ເມ ສຸນັນຕຸ ທຳມັສສະວະນະກາ ທຸກຄົນມາຮັບພອນນຳກັນເດີ. ທຳມະສະວະນະກາໂລ ຍັງ ເຮົາສ້າງວັດມາກະຊິໄດ້ປະມານປີໜຶ່ງນີ້ແຫຼະ ປີໜຶ່ງ ປີໜຶ່ງ ຫຼືວ່າ 2 ປີນີ້ແຫຼະທຸກຄົນ ທີ່ເຮົາເລີ່ມສ້າງໂຕນີ້ມາ ກະດົນເຕີບ ແຕ່ວ່າມາສ້າງຈິງຈັງແທ້ໆ ຫັ້ນປະມານປີກາຍນີ້ ຫຼືວ່າບໍ່ຮອດປີ ສ່ຳບໍ່ຈັກສ້າງວັດນີ້. ອັນດາປະນາການາເຈົ້າທັງຫຼາຍ ເຊິ່ງສະຖິດຢູ່ໃນນ້ຳ ໃນທາງບົກ ທາງທີ່ຫົກ ຂໍຫາພຽງບໍ່ດີ ແລະ ຂໍອາລາທະນາຍັງພູມມາສະຖານເຈົ້າທີ່ ແລະ ຕະຫຼອດຮອດນາງນານນ້ອຍ ທໍລະນີເຈົ້າທັງຫຼາຍ ທີ່ຮັກສົມຮັກສາຢູ່ໃນເຂດວັດວາອາຮາມ ບ້ານພູນມ່ວງ ແລະ ຂອບເຂດເມືອງໂລຊານເຮົານີ້ກໍດີ ຈົ່ງລົງມາໄຫວ້ພະຮັກສາສິນ ແລະ ຟັງໂລຊາທຳມະເທດສະໜາໃນງານສະຫຼອງກຸຕິ ແລະ ທາງກອງໃນມື້ນີ້ ນາງດອງສົງຂາທັງຫຼາຍ ໝົດທຸກທ່ານທຸກອົງນັ້ນແດ່ ຂໍຂ້າເທີນ. ສາທຸ ອິມິນາ ສັກກາເຣນະ ຕັງ ພຸດທັງ ອະພິປູຊະຍາມະ ອະພິປູຊະຍາມະ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ອິມິນາ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ນະໂມຕັດສະ ພະຄະວະໂຕ ອະມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຈະຍະໂສ ຈະຍະມັງຄະເລ ອາກັບປະໂຕ ປະໂມທັນຕິ ສຸນະຄະຕັງ ສຸມັງຄະລັງ ສຸປະພາຕັງ ສຸຫຸຕິຕັງ ຕະສຸ ເຍທັງ ບຣະມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະທັກຂິນັງ ປະທັກຂິນານິ ກັດຕະວານະ ລະພະ ເນາະ. ຕອນນີ້ເພິ່ນທຳພິທີແລ້ວ ແລ້ວມື້ອື່ນເພິ່ນຊິພາກັນ ອັນນັ້ນ ເພິ່ນຈະພາກັນໃສ່ບາດເນາະ. ເພິ່ນບໍ່ໃຫ້ເມືອເນາະ. ດຽວມື້ອື່ນເຮົາຊິມາຖ່າຍໃຫ້ທຸກຄົນເບິ່ງອີກເດີ. ແຕ່ວ່າຖວາຍບາດດຽວເນາະ ຄັນຕົ້ນມາແຕ່ນັ້ນກໍໄດ້ເນາະ. ດຽວມາເອົາຄຳແນະນຳຈາກແມ່ເດີ ກິກບໍ່ຈື່. ທຳໄມເພິ່ນມາມ້ຽນວັດມື້ດຽວນີ້ແມ່? ເພິ່ນມາມ້ຽນວັດມື້ວານນີ້ຫວາ? ອັນນີ້ແມ່ນຕົ້ນໄມ້ ຕົ້ນໄມ້ອັນນີ້ມັນກໍຊິຂຶ້ນຢູ່ຫວາ ປູກແນວນີ້. ໂອ້ ວ່າມາປູກມື້ວານ. ເອົາ ແມ່ນຊິເຮັດແນວນີ້ ເພິ່ນບໍ່ເຮັດຮາວແລ້ວຫວາ? ເຮັດ. ອ້າ ມື້ກີ້ຄູບາສັ່ງ ໄປທຸກຄົນ ຕອນນີ້ກິກມາຮອດວັດແລ້ວ ຕອນນີ້ຊິໄປໂມທະນານີ້ ເອົາຕິ ໄປຕິ. ໄປ. ຍໍສຸດວ່າແດ່. ໂອ້ ກຸຕິໃໝ່ ງາມໆໆໆເນາະ ກຸຕິຫຼັງໃໝ່ເພິ່ນງາມດີເລີຍ. ລູກສາວມາໂມທະນາ ເອົາໃສ່ແຕ່ລະກ້ອງເອົາ ກ່ອນຊິທົ່ງ. ແລ້ວເພິ່ນກໍມີຂອງໃສ່ບາດໃຫ້. ເອົາອອກມາບາດນີ້ ກຸຕິເພິ່ນງາມ. ເອົາມາເບິ່ງພະ ເອົາມາເບິ່ງພະກ່ອນບາດໜຶ່ງເດີ. ພະເພິ່ນຊື້ເອົາມາໃໝ່ເນາະ ເບິ່ງເດີ ກາຍໜ້າກາຍຕາເດີ. ສັດທາພະ ໂອ້ ງາມໆໆໆເນາະ ດີ ຫຼັງໃໝ່ເພິ່ນງາມດີ. ເອົາລູກ ເອົາ ຈະມາລົງຖ່າຍເພິ່ນເລີຍ. ເອົາ ອັນນີ້ແມ່ນພະທີ່ເພິ່ນມາເປັນສັດທາ ແມ່ນແມ່ຕູ້ຕິກ ທຸກຄົນນີ້ ແມ່ຕູ້ ແມ່ຕູ້ນີ້ ເພິ່ນເປັນສັດທາ ເພິ່ນເປັນສັດທາ ເພິ່ນເປັນສັດທາເຮັດພະເນາະທຸກຄົນເນາະ. ພະອົງນີ້ແມ່ນ 7 ລ້ານຫວາ ຫຼືວ່າເທົ່າໃດບຸ ໂຕອີ່ແມ່ເວົ້າໃຫ້ຟັງເນາະ. 8,000 ກັບ 300,000 ກີບ. ອໍ 8,000 ບາດ ປະມານ 8,500 ບາດນີ້ແຫຼະ. ອົງນີ້ 8,500 ທຸກຄົນ. ອັນນີ້ເຮົາກໍມາໂມທະນາແລ້ວລຽບຮ້ອຍແລ້ວທຸກຄົນ ກະຊິພາກັນເມືອແລ້ວບັດນີ້ນະ. ນີ້ ໄດ້ຂອງມາຕິດໄມ້ຕິດມືມາພ້ອມເນາະ ດຽວໄປຊິມຢູ່ເຮືອນວ່າເປັນຈັ່ງໃດ. ຄົນ ກຸກກິກມາຕໍ່ໄຫວ້ພະແປັບໜຶ່ງ ແລ້ວກິກຊິກັບເຮືອນເນາະ. ນີ້ ຄົນບໍ່ຄ່ອຍຫຼາຍປານໃດທຸກຄົນ. ນີ້ທຸກຄົນ ທຸກຄົນໄດ້ຮັບຊົມຄລິບແລ້ວເປັນຈັ່ງໃດທຸກຄົນ? ທຸກຄົນລອງເມັ້ນມາເບິ່ງເດີ. ນີ້ກະຄືວິທີການທີ່ທາງບ້ານເພິ່ນໄດ້ຈັດຂຶ້ນ ກະຄືແຫ່ຂຶ້ນກຸຕິໃໝ່ເນາະທຸກຄົນເນາະ, ມອບກຸຕິໃໝ່ໃຫ້ວັດຢ່າງເປັນທາງການເນາະທຸກຄົນເນາະ. ຄົນກະຊິບໍ່ຄ່ອຍຫຼາຍປານໃດ ເພາະວ່າເພິ່ນກະບໍ່ທັນຮູ້ຫຼາຍຄົນປານໃດ, ແຕ່ຖ້າເປັນມື້ອື່ນນີ້ໜ້າຈະຄົນຮູ້ຫຼາຍ ເພາະວ່າມື້ອື່ນເພິ່ນຈະໄດ້ໃສ່ບາດເນາະທຸກຄົນເນາະ ໃນມື້ຕັກບາດຂອງຂຶ້ນກຸຕິໃໝ່ທຸກຄົນ. ຖ້າໃຜເປັນສັດທາກະມາຟັງເທດຟັງທຳໃນຊ່ອງກຸກກິກໄດ້ເດີທຸກຄົນເດີ. ມື້ແລງມາເພິ່ນກະຊິພາກັນໄດ້ເຮັດພິທີການໜ້ອຍໜຶ່ງທຸກຄົນ. ສູດອັນນັ້ນຄືທີ່ກຸກກິກໄປຖ່າຍໃຫ້ທຸກຄົນເບິ່ງແມ່ນບໍ່? ເຫັນກຸກກິກໄປເຄາະກອງບໍ່? ມີກອງຢູ່ສອງອັນ, ເຈົ້າພາບກະຄືເປັນແມ່ຕູ້ຕິກເນາະທຸກຄົນເນາະ, ເປັນກອງໜຶ່ງອັນ ແລ້ວກະຂອງຫຼວງພໍ່ ຂອງຄູບາໜຶ່ງອັນ ແລ້ວກະເປັນພະຂອງແມ່ຕູ້ຕິກຫັ້ນ ເປັນພະອົງໜຶ່ງເນາະທຸກຄົນເນາະ, ເປັນພະໃຫຍ່ອົງໜຶ່ງ ລາຄາຢູ່ທີ່ປະມານ 8,500 ບາດເນາະທຸກຄົນເນາະ. ກະຖືວ່າແພງສົມຄວນເນາະທຸກຄົນ ແມ່ນບໍ່? 8,500 ເພິ່ນວ່າປະມານນີ້ ເພິ່ນວ່າ 8,000 ກັບ 300,000 ກີບ ກະຊິປະມານ 8,500 ຫຼືວ່າ 8,450 400 ປະມານນີ້ແຫຼະທຸກຄົນ. ກີກະບໍ່ທັນຮູ້ ບໍ່ຄ່ອຍແນ່ໃຈປານໃດທຸກຄົນ. ກະຊິປະມານນີ້ເລີຍ. ຖ້າໃຜຢາກເປັນສັດທາ ທາງດ້ານໜ້າວັດກະຄືເພິ່ນຊິເຮັດເປັນເຫຼັກ ເປັນຮາວເຫຼັກຫັ້ນນະທຸກຄົນ. ກີກະບໍ່ຮູ້ວ່າເປັນແນວໃດທຸກຄົນ ແບບ ອັນປະຕູທາງໜ້າຫັ້ນນະ ມັນບໍ່ມີປະຕູທາງໜ້າເດ້ ເພິ່ນຕ້ອງຮີບເອົາມາໃສ່ເນາະທຸກຄົນເນາະ. ຍ່າງໄປບ່ອນອື່ນກະບໍ່ໄດ້ ເພາະວ່າເພິ່ນພາກັນກິນເບຍ. ມື້ນີ້ນະ ເປີດເພງຢູ່ທາງຂ້າງນີ້ດັງໆ ບໍ່ຮູ້ວ່າຊິເຂົ້າຄລິບນ້ອງກຸກກິກບໍ່. ຄືຫຼັງຈາກທີ່ກຸກກິກເລີກໂຮງຮຽນແລ້ວ ກິກເລີກໂຮງຮຽນຕອນແລງ ກິກກະແລ່ນໄປຖ່າຍຄລິບ. ບໍ່ ທີແລກຫັ້ນບໍ່ຮູ້ຊ້ຳ ຄິດວ່າເພິ່ນຊິແຫ່ແລ້ວ ແລ້ວລະໄປເບິ່ງ ໂອ້ ເພິ່ນກຳລັງພໍດີແຫ່ ລະພໍດີແບັດໂທລະສັບໂຕເອງກະດັບ ລະເອົາມາສາກຢູ່ນີ້ລະ ພໍດີເຫັນກັອບໄມ້ມາ ກະເລີຍເອົາໂທລະສັບເທົ່າກັອບຫັ້ນໄປຖ່າຍຄລິບ. ລະບາດນີ້ມາລະທ້າວຫັ້ນໄປຫຼິ້ນ ບາດຕອນແລງມາຊິຕັດຄລິບລົງ ຖ້າໄປຫຼິ້ນນຳໝູ່. ບາດນັ້ນມາຕື່ນເຊົ້າມາກະວ່າຊິຕັດຄລິບລົງ ຊອກທ້າວບໍ່ເຫັນ ເພາະວ່ານອນຍັງບໍ່ທັນຕື່ນ. ຕອນສວຍມາກະຊອກບໍ່ເຫັນ ເພາະອອກໄປຫຼິ້ນ. ມື້ກີ້ນີ້ຫາກະກັບມາເຮືອນ ມື້ກີ້ນີ້ 4 ໂມງເຄິ່ງທຸກຄົນ ເທົ່າກັອບໄມ້ຫັ້ນນະທຸກຄົນ. ກະຄືປະມານນີ້ເລີຍ. ມື້ອື່ນດຽວກຸກກິກຈະພາທຸກຄົນຮັບຊົມບັນຍາກາດໃນການໃສ່ບາດເນາະທຸກຄົນເນາະ, ໃສ່ບາດໃນຢູ່ກຸຕິເນາະທຸກຄົນ. ບໍ່ຮູ້ວ່າຊິເປັນຈັ່ງໃດທຸກຄົນ ລໍຕິດຕາມຊົມເບິ່ງໄດ້ເລີຍເດີ. ເພິ່ນກະຊິເຮັດກອງທານກອງຫຍັງແດ່ຫັ້ນແຫຼະທຸກຄົນ. ກະຖືວ່າອາຫານກະຫຼາກຫຼາຍຢູ່ເນາະທຸກຄົນເນາະ. ດຽວຄລິບນີ້ກິກໄປກ່ອນເດີທຸກຄົນ ເຈີກັນໃນຄລິບວິດີໂອໜ້າເນາະ. ມື້ອື່ນຈະພາທຸກຄົນໄປໃສ່ບາດເດີ. ຄລິບນີ້ໄປກ່ອນທຸກຄົນ ບາຍບາຍ.